ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 18 ພຶດສະພາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ນະຄອນຫຼວງວຽງຈັນ, ນະຄອນໂຮຈິມິນ ລົງນາມການຮ່ວມມືປີ 2026 ຫາ 2030. ພິທີພົບປະລະຫວ່າງຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ແລະ ຄະນະຜູ້ແທນຂັ້ນສູງນະຄອນໂຮຈິມິນ ຈັດຂຶ້ນວັນທີ 15 ພຶດສະພາ 2026 ຢູ່ນະຄອນໂຮຈິມິນ, ເຊິ່ງຝ່າຍນະຄອນຫຼວງນຳໂດຍສະຫາຍ ປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ຝ່າຍນະຄອນໂຮຈິມິນ ນຳໂດຍສະຫາຍ ວໍ ວັນມິງ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງປະທານສະພາປະຊາຊົນນະຄອນໂຮຈິມິນ, ສະຫາຍ ພອນສີ ບຸນມີໄຊ ຫົວໜ້າກົງສຸນໃຫຍ່ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳນະຄອນໂຮຈິມິນ ພ້ອມດ້ວຍຄະນະຜູ້ແທນຂັ້ນສູງທັງສອງນະຄອນເຂົ້າຮ່ວມ. ການພົບປະ ແລະ ເຮັດວຽກຄັ້ງນີ້ ສອງຝ່າຍໄດ້ສະຫຼຸບຕີລາຄາຄືນບັນດາຜົນງານພົ້ນເດັ່ນໃນການຮ່ວມມືໃນໄລຍະທີ່ຜ່ານມາ, ໂດຍສະເພາະການຈັດຕັ້ງປະຕິບັດບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືລະຫວ່າງຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະກຳມະການປະຊາຊົນນະຄອນໂຮຈິມິນ ໄລຍະປີ 2021 ຫາ 2025. ນອກນີ້, ຕົວແທນບັນດາພະແນກການ, ຂະແໜງການຂອງສອງຝ່າຍ ໄດ້ແບ່ງປັນຢ່າງແທດເໝາະກັບຕົວຈິງ ແລະ ລະອຽດກ່ຽວກັບສະພາບການເສດຖະກິດສັງຄົມຂອງສອງນະຄອນ, ສະເໜີເນື້ອໃນການຮ່ວມມື, ແລກປ່ຽນທິດທາງການຮ່ວມມືລະຫວ່າງສອງທ້ອງຖິ່ນໃນຕໍ່ໜ້າ, ພ້ອມທັງໄດ້ລົງນາມບົດບັນທຶກການຮ່ວມມືໄລຍະປີ 2026 ຫາ 2030 ເຊິ່ງເປັນເອກະສານທີ່ມີຄວາມໝາຍສຳຄັນ, ເປັນພື້ນຖານດ້ານການເມືອງ, ກົດໝາຍທີ່ເປັນຫຼັກຊັບ ກຳນົດຂອບເຂດການຮ່ວມມືໃຫ້ສອງທ້ອງຖິ່ນໃນໄລຍະໃໝ່, ປະກອບສ່ວນໃນການຈັດຕັ້ງປະຕິບັດຢ່າງມີປະສິດທິຜົນບັນດາຄວາມຮັບຮູ້ລວມຂອງການນຳຂັ້ນສູງ ແລະ ຂໍ້ຕົກລົງຂອງການນຳສອງນະຄອນ. ໃນນີ້, ບາງທິດທາງການຮ່ວມມືໃຫຍ່ໄລຍະປີ 2026 ຫາ 2030 ປະກອບມີການສືບຕໍ່ປະສານສົມທົບກັນ ຈັດຕັ້ງບັນດາກິດຈະກຳສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ວັນເຊັນສົນທິສັນຍາມິດຕະພາບການຮ່ວມມືຫວຽດນາມ-ລາວຄົບຮອບ 50 ປີ. ໃນປີ 2027 ເພີ່ມທະວີການຮ່ວມມືແລກປ່ຽນຫຼາຍຂົງເຂດບົນພື້ນຖານບົດບັນທຶກຊ່ວຍຈົດການຮ່ວມມືໄລຍະປີ 2026 ຫາ 2030. ສະຫາຍ ປະລິນຍາເອກ ອາດສະພັງທອງ ສີພັນດອນ ໄດ້ສະເໜີໃຫ້ສອງຝ່າຍຊຸກຍູ້ການຈັດຕັ້ງປະຕິບັດບັນດາຂໍ້ຕົກລົງ ແລະ ເນື້ອໃນທີ່ໄດ້ລົງນາມຢ່າງມີປະສິດທິຜົນ, ຖືກຕ້ອງຕາມກົດໝາຍ, ຈຸດປະສົງທີ່ວາງໄວ້ ເພື່ອຜັນຂະຫຍາຍ ແລະ ປະຕິບັດສົນທິສັນຍາການຮ່ວມມື ແລະ ສັນຍາວ່າດ້ວຍການຮ່ວມມືທະວີພາຄີລະຫວ່າງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລັດຖະບານສາທາລະນະລັດສັງຄົມນິຍົມຫວຽດນາມ ໄລຍະປີ 2026 ຫາ 2030 ແລະ ເພື່ອປະກອບສ່ວນເພີ່ມທະວີສາຍພົວພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ເວົ້າສະເພາະນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ ໃຫ້ນັບມື້ໄດ້ຮັບການພັດທະນາແຂງແຮງຂຶ້ນກວ່າເກົ່າ. ສະຫາຍ ວໍ ວັນມິງ ໄດ້ຍົກໃຫ້ເຫັນທ່າແຮງໃນການຮ່ວມມືໃນຂົງເຂດເສດຖະກິດ, ວັດທະນະທຳ, ການທ່ອງທ່ຽວ, ການສຶກສາກໍ່ສ້າງ ແລະ ຂະແໜງການອື່ນໆ, ພ້ອມທັງເຫັນດີເປັນເອກະພາບຕໍ່ບັນດາຂໍ້ສະເໜີຂອງຝ່າຍລາວ ແລະ ເຊື່ອໝັ້ນວ່າ ດ້ວຍຄວາມຕັດສິນໃຈດ້ານການເມືອງສູງ, ສາຍພົວພັນການຮ່ວມມືລະຫວ່າງນະຄອນໂຮຈິມິນ ແລະ ນະຄອນຫຼວງວຽງຈັນ ຈະນັບມື້ມີໝາກຜົນຕົວຈິງ, ຍືນຍົງ ແລະ ສືບຕໍ່ເປັນແບບຢ່າງທີ່ມີຊີວິດຊີວາຂອງການຮ່ວມມືຂັ້ນທ້ອງຖິ່ນລະຫວ່າງສອງປະເທດ. ຈາກນັ້ນ, ສະຫາຍ ປະລິນຍາເອກ ອາດສະພັງທອງ ສີພັນດອນ ແລະ ສະຫາຍ ວໍ ວັນມິງ ກໍໄດ້ເປັນສັກຂີພະຍານໃນພິທີລົງນາມບົດບັນທຶກ ຊ່ວຍຈຳການຮ່ວມມືລະຫວ່າງຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະກຳມະການປະຊາຊົນນະຄອນໂຮຈິມິນ ໄລຍະປີ 2026 ຫາ 2030 ເຊິ່ງລົງນາມໂດຍສະຫາຍ ພູຄຳ ໄຊຍະສອນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ສະຫາຍ ຫງຽນ ໂລກຮາ ຮອງປະທານຜູ້ປະຈຳການຄະນະກຳມະການປະຊາຊົນນະຄອນໂຮຈິມິນ. ໃນໂອກາດເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ນະຄອນໂຮຈິມິນໃນວັນທີ 14 ຫາ 15 ພຶດສະພາ 2026 ສະຫາຍປະລິນຍາເອກ ອາດສະພັງທອງ ສີພັນດອນ ພ້ອມຄະນະຜູ້ແທນຂັ້ນສູງ ແລະ ນະຄອນຫຼວງວຽງຈັນ ຍັງໄດ້ເຂົ້າພົບປະກັບສະຫາຍ ຫງຽນ ເຟືອກໂລກ ກຳມະການສູນກາງພັກ, ຮອງເລຂາຄະນະພັກ, ປະທານແນວໂຮມສ້າງຊາດຫວຽດນາມ ນະຄອນໂຮຈິມິນ ແລະ ເຂົ້າວາງກະຕ່າດອກໄມ້ຢູ່ອະນຸສອນສະຖານປະທານໂຮຈິມິນຕື່ມອີກ. ສະເຫຼີມສະຫຼອງວັນປູກຝັງແຫ່ງຊາດປະຈຳປີ 2026. ວັນທີ 15 ພຶດສະພາ 2026 ກົມປູກຝັງ ກະຊວງກະສິກຳ ສິ່ງແວດລ້ອມ ຈັດພິທີສະເຫຼີມສະຫຼອງວັນປູກຝັງແຫ່ງຊາດປະຈຳປີ 2026 ຈັດຂຶ້ນຢູ່ທີ່ກົມປູກຝັງ ເຂດສາລະຄຳ ໂດຍການເປັນປະທານຂອງທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ສິ່ງແວດລ້ອມ, ມີບັນດາທ່ານຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າກົມ, ບັນດາອົງການຈັດຕັ້ງຂອງລັດຂັ້ນສູນກາງ, ທ້ອງຖິ່ນ, ຜູ້ຕາງໜ້າຈາກອົງການຈັດຕັ້ງສາກົນ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ເພື່ອເຮັດໃຫ້ກົດໝາຍວ່າດ້ວຍການປູກຝັງ ກໍຄືວັນປູກຝັງແຫ່ງຊາດ ໄດ້ຮັບການຈັດຕັ້ງປະຕິບັດຢ່າງຕໍ່ເນື່ອງ, ມີເນື້ອໃນສົມບູນ ແລະ ກາຍເປັນໜ້າທີ່ລວມຂອງທຸກພາກສ່ວນ, ທັງສູນກາງ, ທ້ອງຖິ່ນ, ໂດຍສະເພາະແມ່ນຂະແໜງການກະສິກຳ ສິ່ງແວດລ້ອມ. ຕະຫຼອດໄລຍະທີ່ຜ່ານມາ, ການຜະລິດກະສິກຳໄດ້ຕິດພັນກັບວິຖີຊີວິດ, ວັດທະນະທຳຂອງຊາວລາວ, ໄດ້ກາຍເປັນປະເພນີການປູກພືດພັນທັນຍາຫານໃນແຕ່ລະລະດູການ. ສະນັ້ນ, ດ້ວຍແນວທາງອັນສະຫຼາດສ່ອງໃສຂອງພັກ, ເວົ້າລວມ, ເວົ້າສະເພາະ ແມ່ນການນຳກະຊວງກະສິກຳ ປ່າໄມ້ ໃນເມື່ອກ່ອນກໍຄືກະຊວງກະສິກຳ ສິ່ງແວດລ້ອມໃນປັດຈຸບັນ ຈຶ່ງໄດ້ມອບໝາຍຄວາມຮັບຜິດຊອບໃຫ້ກົມປູກຝັງດຳເນີນການກຳນົດຍຸດທະສາດການພັດທະນາຂະແໜງການຂອງຕົນ, ສ້າງບັນດານິຕິກຳທີ່ກ່ຽວຂ້ອງຫຼາຍຢ່າງ, ເຊິ່ງກາຍເປັນເຄື່ອງມືນິຕິກຳທີ່ສຳຄັນໃນການຄຸ້ມຄອງ, ຕິດຕາມກວດກາວຽກງານປູກຝັງ, ສາມາດເຊື່ອມໂຍງກັບພາກພື້ນສາກົນ ແລະ ສິ່ງສຳຄັນທີ່ສຸດແມ່ນໄດ້ສຳເລັດການສ້າງກົດໝາຍວ່າດ້ວຍການປູກຝັງ ແລະ ໄດ້ກຳນົດເອົາວັນທີ 15 ພຶດສະພານີ້ ເປັນວັນປູກຝັງແຫ່ງຊາດ. ໃນໄລຍະປີ 2016 ຫາ 2025 ເປັນໄລຍະທີ່ຂະແໜງການປູກຝັງໄດ້ກ້າວເຂົ້າສູ່ການຜະລິດໃນໄລຍະໃໝ່, ຈາກການຜະລິດແບບກຸ້ມກິນ ກາຍເປັນການຜະລິດເປັນສິນຄ້າ ໂດຍນຳໃຊ້ເຕັກນິກຫຼາຍຂຶ້ນ, ເຮັດໃຫ້ການຜະລິດຫຼາຍໆພືດພັນທີ່ມີການພົ້ນເດັ່ນຂຶ້ນ, ເປັນຕົ້ນແມ່ນ ກາເຟ, ສາລີ, ກ້ວຍ, ໝາກໂມ, ມັນຕົ້ນ, ຖົ່ວເຫຼືອງ, ອ້ອຍ. ພ້ອມດຽວກັນນັ້ນ, ກໍໄດ້ເຈລະຈາເຕັກນິກເປີດຕະຫຼາດກັບບັນດາປະເທດຄູ່ຄ້າໄດ້ 70 ກວ່າລາຍການ, ເຮັດໃຫ້ມີການສົ່ງອອກພືດ ແລະ ຜະລິດຕະພັນພືດຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຫຼາຍກວ່າ 1 ຕື້ໂດລາສະຫະລັດ ແລະ ມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງ. ພ້ອມນີ້ໃນພິທີ ທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ສິ່ງແວດລ້ອມ ໄດ້ໃຫ້ກຽດລັ່ນຄ້ອງເກົ້າບາດ ເພື່ອເປີດພິທີຢ່າງເປັນທາງການ. ຈາກນັ້ນໄດ້ສືບຕໍ່ລົງພາກສະໜາມເຂົ້າຮ່ວມກິດຈະກຳຫວ່ານກ້າ ດຳນາດ້ວຍກົນຈັກ ເພື່ອເປັນການເປີດລະດູການຜະລິດປະຈຳປີ 2026, ຊົມການຫວ່ານຝຸ່ນດ້ວຍໂດຣນທັນສະໄໝ, ພ້ອມທັງຢ້ຽມຊົມ ແລະ ຊີ້ນຳການນຳໃຊ້ຫ້ອງວິໄຈ ແລະ ກວດກາກັກກັ້ນພືດຕື່ມອີກ. ລາວ-ໄທ ຮ່ວມລົງນາມວ່າດ້ວຍລະບຽບຄວາມປອດໄພການເດີນເຮືອຕາມລຳແມ່ນ້ຳຂອງ. ກົມທາງນ້ຳ ກະຊວງໂຍທາທິການຂົນສົ່ງລາວ ແລະ ກົມເຈົ້າທ່າ ກະຊວງຄົມມະນາຄົມແຫ່ງລາຊະອານາຈັກໄທ ໄດ້ຈັດພິທີລົງນາມບົດບັນທຶກຄວາມເຂົ້າໃຈ MOU ວ່າດ້ວຍລະບຽບການຮ່ວມກ່ຽວກັບຄວາມປອດໄພຂອງການເດີນເຮືອ, ການປ້ອງກັນມົນລະພິດຕາມລຳແມ່ນ້ຳຂອງ, ຈັດຂຶ້ນເມື່ອບໍ່ດົນມານີ້ທີ່ນະຄອນຫຼວງບາງກອກ, ປະເທດໄທ, ຕາງໜ້າລົງນາມໂດຍທ່ານ ຄຳຫຼ້າ ພົມມະວັນ ຫົວໜ້າກົມທາງນ້ຳ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ກິດເພັດໄຊ ຊ່ວຍ ອະທິການບໍດີກົມເຈົ້າທ່າແຫ່ງລາຊະອານາຈັກໄທ, ໂດຍມີຜູ້ຕາງໜ້າຈາກຄະນະກຳມະການແມ່ນ້ຳຂອງສາກົນ ແລະ ກອງເລຂາຄະນະກຳມະການແມ່ນ້ຳຂອງແຫ່ງຊາດຂອງສອງປະເທດເຂົ້າຮ່ວມ. ການລົງນາມ MOU ຄັ້ງນີ້ ຖືເປັນຂີດໝາຍສຳຄັນຂອງການຮ່ວມມືລະຫວ່າງສອງປະເທດ ເພື່ອສ້າງຄວາມສອດຄ່ອງກັບລະບຽບການເດີນເຮືອ ຕາມເນື້ອໃນສັນຍາແມ່ນ້ຳຂອງປີ 1995. ຈຸດປະສົງຫຼັກ ສົ່ງເສີມເສລີພາບໃນການເດີນເຮືອ ຕາມເນື້ອໃນສັນຍາແມ່ນ້ຳຂອງປີ 1995, ເພີ່ມທະວີຄວາມປອດໄພໃຫ້ແກ່ເຮືອ, ຊີວິດ ແລະ ຊັບສິນທີ່ສັນຈອນໄປມາຕາມແມ່ນ້ຳຂອງ, ປ້ອງກັນ ແລະ ຫຼຸດຜ່ອນມົນລະພິດທີ່ເກີດຂຶ້ນຈາກການເດີນເຮືອ, ເພື່ອຮັກສາລະບົບນິເວດຂອງແມ່ນ້ຳຂອງໃຫ້ຍືນຍົງ ແລະ ສະໜັບສະໜູນວິໄສທັດຂອງລາວ ໃນການຫັນປ່ຽນຈາກປະເທດທີ່ບໍ່ມີທາງອອກສູ່ທະເລ ເປັນປະເທດເຊື່ອມໂຍງເຊື່ອມຈອດ ແລະ ເປັນສູນກາງໂລຈິສຕິກຂອງພາກພື້ນ. ໃນໄລຍະທຳອິດ, ທັງສອງຝ່າຍໄດ້ຕົກລົງເຫັນດີນຳໃຊ້ຫ້າລະບຽບການຫຼັກທີ່ໄດ້ຜ່ານການຄົ້ນຄວ້າຮ່ວມກັນ, ເຊິ່ງປະກອບມີ ລະບຽບການຮ່ວມ, ລະບຽບການວ່າດ້ວຍການຈະລາຈອນທາງນ້ຳ, ລະບຽບການວ່າດ້ວຍເຕັກນິກຄວາມປອດໄພຂອງເຮືອ, ອຸປະກອນ ແລະ ກວດກາເຮືອ, ລະບຽບການວ່າດ້ວຍການຮັບມືສຸກເສີນ ແລະ ປະສານງານໃນເວລາເກີດອຸບັດຕິເຫດທີ່ບໍ່ຄາດຄິດທາງນ້ຳ, ລະບຽບການວ່າດ້ວຍການຄຸ້ມຄອງການຊອກຄົ້ນຫາກູ້ໄພ, ການກອບກູ້ ແລະ ການຍ້າຍຊາກເຮືອ ແລະ ລະບຽບການວ່າດ້ວຍການອອກໃບຢັ້ງຢືນຄວາມສາມາດຂອງລູກເຮືອລາວ-ໄທ. ພາຍຫຼັງການລົງນາມ, ສອງຝ່າຍຈະສ້າງຕັ້ງຄະນະກຳມະການຊີ້ນຳຮ່ວມພາຍໃນ 6 ເດືອນ ເພື່ອຕິດຕາມ ແລະ ຊຸກຍູ້ການຈັດຕັ້ງປະຕິບັດ MOU. ນອກຈາກນີ້ ຍັງມີແຜນຈະພັດທະນາລະບຽບການເພີ່ມຕື່ມອີກແປດສະບັບ ໃຫ້ສຳເລັດພາຍໃນປີ 2035. ພ້ອມກັນນີ້, ຄະນະຜູ້ຕາງໜ້າຈາກລາວຍັງໄດ້ຢ້ຽມຢາມສູນຄວບຄຸມການຈະລາຈອນທາງນ້ຳ, ສູນຝຶກອົບຮົມການເດີນເຮືອ ແລະ ທ່າເຮືອທີ່ທັນສະໄໝໃນປະເທດໄທ ເພື່ອແລກປ່ຽນບົດຮຽນ ແລະ ປະສົບການຕົວຈິງຕື່ມອີກ. ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ລົງຊຸກຍູ້ການພັດທະນາສະຖານທີ່ທ່ອງທ່ຽວຢູ່ເມືອງສັງທອງ. ວັນທີ 14 ພຶດສະພາ 2026 ທີ່ຜ່ານມາ, ທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຊຸກຍູ້ວຽກງານຮາກຖານ ຕິດພັນກັບການສົ່ງເສີມການລົງທຶນ, ການພັດທະນາສະຖານທີ່ທ່ອງທ່ຽວຢູ່ເມືອງສັງທອງ ນະຄອນຫຼວງວຽງຈັນ, ໂດຍການຕ້ອນຮັບຂອງທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການລົງເຄື່ອນໄຫວໃນຄັ້ງນີ້, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມຄະນະ ໄດ້ລົງຕິດຕາມເບິ່ງສະຖານທີ່ຕົວຈິງຂອງໂຄງການ ທີ່ຈະພັດທະນາເປັນແຫຼ່ງທ່ອງທ່ຽວແບບຍືນຍົງຕາມສາຍນ້ຳສັງ, ເຊິ່ງເປັນສາຍນ້ຳທຳມະຊາດທີ່ສວຍງາມຂອງເມືອງສັງທອງ, ອ້ອມຮອບດ້ວຍພູຜາປ່າໄມ້ອັນຂຽວສົດງົດງາມ, ສະອາດ, ບໍລິສຸດ, ສົດໃສ. ຖ້າຫາກໄດ້ຮັບການພັດທະນາເປັນສະຖານທີ່ທ່ອງທ່ຽວ, ຈະສາມາດດຶງດູດແຂກຄົນໃຫ້ມາທ່ຽວຊົມເປັນຈຳນວນຫຼາຍ, ທັງຈະຊ່ວຍພັດທະນາເສດຖະກິດຂອງເມືອງສັງທອງໃຫ້ຂະຫຍາຍຕົວ ແລະ ຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນອີກ. ໂອກາດນີ້, ຄະນະໄດ້ຮັບຟັງການລາຍງານໂດຍຫຍໍ້ກ່ຽວກັບແຜນການສຶກສາສຳຫຼວດຄວາມເປັນໄປໄດ້ໃນການລົງທຶນພັດທະນາແຫຼ່ງທ່ອງທ່ຽວດັ່ງກ່າວ, ລວມທັງວິໄສທັດ ແລະ ຈຸດປະສົງເປົ້າໝາຍຂອງໂຄງການ, ເຊິ່ງໂຄງການນີ້ມີເປົ້າໝາຍຈະສ້າງເປັນແຫຼ່ງທ່ອງທ່ຽວວັດທະນະທຳ, ທຳມະຊາດ, ວິຖີຊີວິດ, ກະສິກຳແບບຄົບວົງຈອນ, ເພື່ອສ້າງທ່າແຮງທາງດ້ານເສດຖະກິດໃຫ້ແກ່ເມືອງສັງທອງ ໃຫ້ມີການພັດທະນາຫຼາຍຂຶ້ນກວ່າເກົ່າ. ໃນໂອກາດນີ້, ທ່ານ ສີລິລາດ ທົງສິນ ທອງເພັງ ໄດ້ມີຄຳເຫັນຊີ້ນຳວ່າ ໂຄງການນີ້ມີຄວາມໝາຍສຳຄັນ, ຖ້າຫາກໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ, ຈະກາຍເປັນໃບໜ້າໃບຕາອັນໃໝ່ໃຫ້ແກ່ເມືອງສັງທອງ ກໍຄືນະຄອນຫຼວງວຽງຈັນ. ພ້ອມນັ້ນ, ທ່ານຍັງໄດ້ເນັ້ນໃຫ້ອົງການປົກຄອງເມືອງສັງທອງ ແລະ ພາກສ່ວນກ່ຽວຂ້ອງ ໃຫ້ເອົາໃຈໃສ່ຕິດຕາມກວດກາຢ່າງໃກ້ຊິດ ເພື່ອໃຫ້ຜູ້ທີ່ຈະມາພັດທະນາຕ້ອງລົງມືເຮັດແທ້ທຳຈິງ, ສິ່ງສຳຄັນທີ່ສຸດ ໃຫ້ຫຼີກລ່ຽງຜົນກະທົບຕໍ່ໂຄງການລົງທຶນອື່ນໆໃນເຂດໃກ້ຄຽງ ແລະ ບໍ່ໃຫ້ມີບັນຫາຫາງສຽງຂອງສັງຄົມ. ພ້ອມນີ້ຕ້ອງໃຫ້ປະຊາຊົນໃນທ້ອງຖິ່ນມີສ່ວນຮ່ວມໃນການພັດທະນາເພື່ອຄວາມຍືນຍົງ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ກອງປະຊຸມຄັ້ງທີ 1 ຄະນະຊີ້ນຳການສະຫຼຸບ 100 ປີພັກຄອມມູນິດນຳພາການປະຕິວັດຫວຽດນາມ. ເມື່ອບໍ່ດົນມານີ້ຢູ່ນະຄອນຫຼວງຮ່າໂນ້ຍ, ຄະນະຊີ້ນຳການສະຫຼຸບ 100 ປີພັກຄອມມູນິດການນຳພາປະຕິວັດຫວຽດນາມ ແລະ 40 ປີແຫ່ງການປະຕິວັດໂຄງການການເມືອງສ້າງສາປະເທດຊາດ ໃນໄລຍະກ້າວຂຶ້ນສັງຄົມນິຍົມ ໄດ້ຈັດກອງປະຊຸມຄັ້ງທີ 1 ພາຍໃຕ້ການເປັນປະທານຂອງທ່ານ ໂຕເຫຼີມ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ປະທານປະເທດຫວຽດນາມ. ທ່ານເລຂາທິການໃຫຍ່ ປະທານປະເທດຫວຽດນາມ ກ່າວຄຳເຫັນສະຫຼຸບກອງປະຊຸມວ່າ ການສະຫຼຸບບໍ່ພຽງແມ່ນການຫວນຄືນບັນດາເຫດການຕາມການເວລາເທົ່ານັ້ນ, ຫາກສຳຄັນກວ່າກໍຄືການຊີ້ແຈງບັນດາບັນຫາທີ່ມີລັກສະນະທາດແທ້ ແລະ ກົດເກນ. ນັ້ນແມ່ນອະທິບາຍວ່າ ເປັນຫຍັງພັກຈຶ່ງສາມາດນຳພາຊົນຊາດຜ່ານຜ່າບັນດາບາດລ້ຽວປະຫວັດສາດ, ບັນລຸໝາກຜົນທີ່ຍິ່ງໃຫຍ່. ສາຍການບິນແອອິນເດຍຢຸດເສັ້ນທາງການບິນສາກົນຫົກເສັ້ນທາງ. ໃນທ້າຍອາທິດທີ່ຜ່ານມາ, ສາຍການບິນແອອິນເດຍໄດ້ປະກາດຢຸດຖ້ຽວບິນສາກົນຫົກເສັ້ນທາງຊົ່ວຄາວ ແລະ ຢຸດຄວາມຖີ່ຂອງຖ້ຽວບິນ 22 ເສັ້ນທາງ ໃນໄລຍະເດືອນມິຖຸນາຫາເດືອນສິງຫາ 2026. ການປ່ຽນແປງເຫຼົ່ານີ້ແມ່ນຜົນຈາກຫຼາຍປັດໄຈ ເຊັ່ນ ຂໍ້ຈຳກັດດ້ານນ່ານຟ້າໃນບາງພື້ນທີ່ທີ່ກ່ຽວຂ້ອງກັບຂໍ້ຂັດແຍ່ງໃນຕາເວັນອອກກາງ ແລະ ລາຄານ້ຳມັນເຊື້ອໄຟສຳລັບຖ້ຽວບິນສາກົນທີ່ໄດ້ເພີ່ມສູງສູ່ລະດັບສູງສຸດແບບບໍ່ເຄີຍມີມາກ່ອນ, ເຊິ່ງຜົນກະທົບຢ່າງຫຼວງຫຼາຍຕໍ່ຄວາມຢູ່ລອດຂອງການຄ້າ, ຂອງການບໍລິການບາງເສັ້ນທາງທີ່ມີການວາງແຜນໄວ້. ສາຍການບິນແອອິນເດຍລະບຸວ່າ ການປ່ຽນແປງເຫຼົ່ານີ້ມີຈຸດປະສົງເພື່ອເຮັດໃຫ້ເຄືອຂ່າຍການບິນມີຄວາມໝັ້ນຄົງ ແລະ ຫຼຸດຜ່ອນຄວາມບໍ່ສະດວກທີ່ອາດເກີດຂຶ້ນຕໍ່ຜູ້ໂດຍສານໃນເວລາອັນສັ້ນ. ຂ່າວພະຍາກອນອາກາດປະຈຳວັນທີ 18 ພຶດສະພາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ອາກາດຍັງຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ແລະ ຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດໃນແຕ່ລະພາກ. ດັ່ງນັ້ນ, ຈຶ່ງຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ກັບສະພາບຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ສະພາບອາກາດພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມສະເລ່ຍລະຫວ່າງ 18 ຫາ 27 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງຫົວພັນ, ອຸນຫະພູມສະເລ່ຍລະຫວ່າງ 21 ຫາ 28 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງຊຽງຂວາງ, ອຸນຫະພູມສະເລ່ຍລະຫວ່າງ 22 ຫາ 26 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມສະເລ່ຍລະຫວ່າງ 24 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງບໍ່ແກ້ວ, ອຸນຫະພູມສະເລ່ຍລະຫວ່າງ 25 ຫາ 31 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມສະເລ່ຍລະຫວ່າງ 24 ຫາ 32 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມສະເລ່ຍລະຫວ່າງ 26 ຫາ 32 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງໄຊຍະບູລີ ອຸນຫະພູມສະເລ່ຍລະຫວ່າງ 25 ຫາ 32 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ. ນະຄອນຫຼວງວຽງຈັນ ອຸນຫະພູມສະເລ່ຍລະຫວ່າງ 24 ຫາ 30 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ. ພາກກາງ ແຂວງໄຊສົມບູນ ອຸນຫະພູມສະເລ່ຍລະຫວ່າງ 20 ຫາ 28 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງວຽງຈັນ ອຸນຫະພູມສະເລ່ຍລະຫວ່າງ 24 ຫາ 30 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງບໍລິຄຳໄຊ ອຸນຫະພູມສະເລ່ຍລະຫວ່າງ 23 ຫາ 30 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ. ແຂວງຄຳມ່ວນ ອຸນຫະພູມສະເລ່ຍລະຫວ່າງ 20 ຫາ 31 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ. ແຂວງສະຫວັນນະເຂດ ອຸນຫະພູມສະເລ່ຍລະຫວ່າງ 25 ຫາ 30 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 60 ສ່ວນຮ້ອຍ. ພາກໃຕ້ ແຂວງຈຳປາສັກ ອຸນຫະພູມສະເລ່ຍລະຫວ່າງ 19 ຫາ 32 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງສາລະວັນ ອຸນຫະພູມສະເລ່ຍລະຫວ່າງ 26 ຫາ 32 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ. ແຂວງເຊກອງ ອຸນຫະພູມສະເລ່ຍລະຫວ່າງ 20 ຫາ 32 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ. ແຂວງອັດຕະປື ອຸນຫະພູມສະເລ່ຍລະຫວ່າງ 20 ຫາ 31 ອົງສາ, ມີຝົນຕົກໃນລະດັບຄ່ອຍ ແລະ ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ. ຕໍ່ໄປເຊີນທ່ານຮັບຟັງບົດສະເໜີ ຮ່ວມແຮງຮ່ວມໃຈເພື່ອມະນຸດສະທຳ ວັນກາແດງ ແລະ ສຶກວົງເດືອນແດງສາກົນ 8 ພຶດສະພາ ກັບພາລະກິດອັນຍິ່ງໃຫຍ່ເພື່ອເພື່ອນມະນຸດ. ຄວາມເປັນມາອັນຍິ່ງໃຫຍ່ຂອງຂະບວນການມະນຸດສະທຳສາກົນທຸກໆປີ ໃນວັນທີ 8 ພຶດສະພາ, ປະຊາຄົມໂລກໄດ້ຮ່ວມກັນສະເຫຼີມສະຫຼອງວັນກາແດງ ແລະ ສຶກວົງເດືອນແດງສາກົນ ເພື່ອລະນຶກເຖິງຄຸນງາມຄວາມດີ ແລະ ອຸດົມການອັນສູງສົ່ງຂອງຂະບວນການມະນຸດສະທຳສາກົນ ທີ່ຢືນຢັນຄຽງຂ້າງມວນມະນຸດມາຍາວນານກວ່າ 163 ປີ. ວັນສຳຄັນນີ້ບໍ່ພຽງແຕ່ເປັນການສະແດງອອກເຖິງຄວາມຮັກ ແລະ ຄວາມເປັນນ້ຳໜຶ່ງໃຈດຽວຂອງມະນຸດເທົ່ານັ້ນ, ແຕ່ຍັງເປັນການຍົກຍ້ອງການເສຍສະຫຼະຂອງເຈົ້າໜ້າທີ່ ແລະ ອາສາສະໝັກນັບລ້ານຄົນທົ່ວໂລກ ຜູ້ທີ່ອຸທິດຕົນເພື່ອຊ່ວຍຊີວິດຜູ້ຄົນໃນຍາມວິກິດ. ຈຸດກຳເນີດຂອງກາແດງສາກົນ ຈາກສະໜາມຮົບອັນໂຫດຮ້າຍ ຫວນຄືນໄປໃນວັນທີ 14 ມິຖຸນາ 1859, ທ່ານ ອັງລີ ດຸຍນັງ ນັກທຸລະກິດຊາວສະວິດ ໄດ້ເດີນທາງຜ່ານສະໜາມຮົບໂຊນເຟລີໂນ ທາງພາກເໜືອຂອງປະເທດອີຕາລີ, ບ່ອນທີ່ກອງທັບຝຣັ່ງ ແລະ ໂອຕິດໄດ້ສູ້ກັນຢ່າງຮຸນແຮງ. ສົງຄາມໃນຄັ້ງນັ້ນເຮັດໃຫ້ນາຍທະຫານບາດເຈັບ ແລະ ລົ້ມຕາຍຫຼາຍກວ່າ 40,000 ຄົນ, ທ່າມກາງສະພາບການຂາດແຄນການປິ່ນປົວ ແລະ ການດູແລ. ພາບອັນໜ້າສະເທືອນຂວັນນັ້ນ ໄດ້ກະຕຸ້ນໃຫ້ທ່ານ ອັງລີ ດຸຍນັງ ເກີດແນວຄວາມຄິດດ້ານມະນຸດສະທຳ. ທ່ານໄດ້ລະດົມຊາວບ້ານ ແລະ ໃຊ້ໂບດໃກ້ໆເປັນໂຮງໝໍຊົ່ວຄາວ ເພື່ອຊ່ວຍປິ່ນປົວຜູ້ບາດເຈັບ ໂດຍບໍ່ແບ່ງແຍກຝ່າຍ. ນອກຈາກນັ້ນ, ທ່ານຍັງໄດ້ຊ່ວຍຈັດການຊາກສົບ ແລະ ຮັບຝາກຂໍ້ຄວາມເຖິງຄອບຄົວຂອງທະຫານ ດ້ວຍຈິດໃຈແຫ່ງຄວາມເມດຕາ. ຫຼັງຈາກກັບຄືນປະເທດສະວິດ, ທ່ານໄດ້ຂຽນປຶ້ມຄວາມຊົງຈຳແຫ່ງເມືອງໂຊນເຟລີໂນ, ເຊິ່ງໄດ້ກາຍເປັນຮາກຖານສຳຄັນຂອງແນວຄິດຂອງມະນຸດສະທຳສາກົນ. ໃນປຶ້ມດັ່ງກ່າວ, ທ່ານໄດ້ສະເໜີສອງແນວຄິດສຳຄັນຄື: ໜຶ່ງ, ທຸກປະເທດຄວນມີອາສາສະໝັກດ້ານມະນຸດສະທຳ ເພື່ອຊ່ວຍຜູ້ບາດເຈັບໃນຍາມສົງຄາມ. ສອງ, ທຸກປະເທດຄວນຮັບຮອງຂໍ້ຕົກລົງສາກົນ ເພື່ອປົກປ້ອງຜູ້ບາດເຈັບ ແລະ ຜູ້ໃຫ້ການຊ່ວຍເຫຼືອ. ແນວຄິດນີ້ໄດ້ກາຍເປັນຈຸດເລີ່ມຕົ້ນຂອງກົດໝາຍມະນຸດສະທຳສາກົນ ແລະ ການກໍ່ຕັ້ງຄະນະກຳມະການກາແດງສາກົນ ໃນວັນທີ 23 ຕຸລາ 1863 ໂດຍ ອັງຮີ ດຸຍນັງ ແລະ ສະຫາຍອີກສີ່ທ່ານ. ວັນກາແດງສາກົນ ສັນຍະລັກແຫ່ງຄວາມເປັນນ້ຳໜຶ່ງໃຈດຽວ, ເພື່ອເປັນການຈາລຶກເຖິງຜົນງານອັນຍິ່ງໃຫຍ່ ອົງການກາແດງສາກົນຈຶ່ງກຳນົດເອົາວັນທີ 8 ພຶດສະພາ ເຊິ່ງເປັນວັນເກີດຂອງທ່ານ ເປັນວັນກາແດງ ແລະ ສິກວົງເດືອນແດງສາກົນ. ການສະເຫຼີມສະຫຼອງຢ່າງເປັນທາງການໄດ້ຈັດຂຶ້ນເປັນຄັ້ງທຳອິດໃນວັນທີ 8 ພຶດສະພາ 1948. ປັດຈຸບັນຂະບວນການກາແດງ ແລະ ສິກວົງເດືອນແດງສາກົນປະກອບມີ ຄະນະກຳມະການກາແດງສາກົນ, ສະຫະພັນກາແດງ ແລະ ສິກວົງເດືອນແດງສາກົນ, ສະພາກາແດງ ແລະ ສິກວົງເດືອນແດງແຫ່ງຊາດຫຼາຍກວ່າ 190 ປະເທດທົ່ວໂລກ. ສຳລັບປີ 2025 ຂະບວນການກາແດງສາກົນໄດ້ຄົບຮອບ 163 ປີ ແຫ່ງການດຳເນີນວຽກງານມະນຸດສະທຳ ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈເພື່ອມະນຸດສະທຳ. ຄຳຂວັນນີ້ສະທ້ອນໃຫ້ເຫັນວ່າ ບໍ່ວ່າໂລກຈະເຄີຍພົບກັບສົງຄາມ, ໄພພິບັດ, ໂລກລະບາດ ຫຼື ວິກິດມະນຸດສະທຳໃດໆ, ຂະບວນການກາແດງສາກົນຍັງຄົງຢືນຢັນຄຽງຂ້າງມະນຸດດ້ວຍຈິດໃຈແຫ່ງຄວາມເມດຕາ ແລະ ຄວາມເສຍສະຫຼະ. ສະເພາະອົງການກາແດງແຫ່ງຊາດລາວ ແມ່ນອົງການສັງຄົມດ້ານມະນຸດສະທຳທີ່ດຳເນີນວຽກງານຢ່າງເປັນເອກະລາດ ພາຍໃຕ້ກົດໝາຍ ແລະ ເຈັດຫຼັກການພື້ນຖານຂອງຂະບວນການກາແດງສາກົນ, ໂດຍມີເກົ້າໜ້າວຽກສຳຄັນ ປະກອບດ້ວຍ: ໜຶ່ງ, ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ຊ່ວຍເຫຼືອຜູ້ປະສົບໄພ ແລະ ຜູ້ດ້ອຍໂອກາດທາງດ້ານວັດຖຸ ແລະ ຈິດໃຈ, ພ້ອມສ້າງຄວາມຮູ້ໃນການຮັບມືໄພພິບັດ. ສອງ, ການບໍລິຈາກເລືອດ ແລະ ສະໜອງເລືອດເພື່ອຄວາມປອດໄພ, ລະດົມຜູ້ບໍລິຈາກເລືອດແບບສະໝັກໃຈ ເພື່ອຮັບປະກັນວ່າໂຮງໝໍ ແລະ ສູນກາງແພດ ມີເລືອດທີ່ປອດໄພ ແລະ ພຽງພໍ. ສາມ, ສົ່ງເສີມສຸຂະພາບຂັ້ນພື້ນຖານ, ເນັ້ນການເຂົ້າເຖິງນ້ຳສະອາດ, ສຸຂາພິບານ, ໂພຊະນາການ ແລະ ສຸຂະພາບແມ່ ແລະ ເດັກໃນເຂດຫ່າງໄກ. ສີ່, ການປະຖົມພະຍາບານ, ຝຶກອົບຮົມປະຊາຊົນໃຫ້ສາມາດຊ່ວຍຊີວິດເບື້ອງຕົ້ນ ກ່ອນສົ່ງຕໍ່ໄປຫາບໍລິການທາງການແພດ. ຫ້າ, ການກູ້ໄພສຸກເສີນ, ຊ່ວຍເຫຼືອຜູ້ປະສົບໄພຈາກອຸບັດຕິເຫດ, ນ້ຳຖ້ວມ, ໄຟໄໝ້, ພາຍຸ, ແຜ່ນດິນໄຫວ ແລະ ພະຍາດລະບາດ. ຫົກ, ການລະດົມທຶນ, ປຸກລະດົມພາກສ່ວນຕ່າງໆໃນສັງຄົມໃຫ້ຮ່ວມສະໜັບສະໜູນວຽກງານມະນຸດສະທຳ. ເຈັດ, ການສ້າງອາສາສະໝັກ, ຂະຫຍາຍເຄືອຂ່າຍສະມາຊິກ ແລະ ອາສາສະໝັກ ເພື່ອເປັນກຳລັງສຳຄັນໃນການຊ່ວຍສັງຄົມ. ແປດ, ການສືບຫາຍາດຕິພີ່ນ້ອງ, ຊ່ວຍຕິດຕາມ ແລະ ປະສານການຕິດຕໍ່ຂອງຄອບຄົວທີ່ພັດພາກຈາກສົງຄາມ ຫຼື ໄພພິບັດ. ເກົ້າ, ການພົວພັນ ແລະ ຮ່ວມມືສາກົນ, ສ້າງການຮ່ວມມືກັບອົງການສາກົນ ເພື່ອພັດທະນາວຽກງານມະນຸດສະທຳໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ສ່ວນຂະບວນການກາແດງ ແລະ ສິກວົງເດືອນແດງສາກົນ ດຳເນີນວຽກງານພາຍໃຕ້ເຈັດຫຼັກການສຳຄັນຄື: ໜຶ່ງ, ຄວາມເປັນມະນຸດສະທຳ, ສອງ, ຄວາມທ່ຽງທຳ, ບໍ່ຈຳແນກ, ສາມ, ຄວາມເປັນກາງ, ສີ່, ຄວາມເປັນເອກະລາດ, ຫ້າ, ຄວາມສະໝັກໃຈ, ຫົກ, ຄວາມເປັນເອກະພາບ ແລະ ເຈັດ, ຄວາມມີນ້ຳໃຈສາກົນ. ຫຼັກການເຫຼົ່ານີ້ເປັນເສົາຄ້ຳທີ່ສຳຄັນ ທີ່ເຮັດໃຫ້ກາແດງສາມາດປະຕິບັດວຽກງານໄດ້ຢ່າງມີປະສິດທິຜົນ ແລະ ໄດ້ຮັບຄວາມເຊື່ອຖືຈາກປະຊາຄົມໂລກ. ພະລັງແຫ່ງມະນຸດສະທຳທີ່ບໍ່ເຄີຍດັບສູນຕະຫຼອດໄລຍະຫຼາຍກວ່າໜຶ່ງສະຕະວັດ, ຂະບວນການກາແດງ ແລະ ສິກວົງເດືອນແດງສາກົນ ໄດ້ຢືນຢັນຢູ່ແຖວໜ້າຂອງການຊ່ວຍເຫຼືອມະນຸດ, ບໍ່ວ່າຈະເປັນສົງຄາມໄພພິບັດ ຫຼື ພະຍາດລະບາດ, ບັນດາອາສາສະໝັກ ແລະ ເຈົ້າໜ້າທີ່ໄດ້ອຸທິດທັງແຮງກາຍ, ແຮງໃຈ ແລະ ບາງຄັ້ງກໍໄດ້ຮວມເຖິງຊີວິດ ເພື່ອຊ່ວຍຜູ້ອື່ນໃຫ້ຫຼຸດພົ້ນຈາກຄວາມທຸກຍາກ ແລະ ວິກິດ. ວັນກາແດງສາກົນຈຶ່ງເປັນຫຼາຍກວ່າວັນສຳຄັນໃນປະຕິທິນ, ແຕ່ເປັນສັນຍະລັກແຫ່ງຄວາມຮັກ, ຄວາມເມດຕາ ແລະ ຄວາມເປັນນ້ຳໜຶ່ງໃຈດຽວຂອງມວນມະນຸດ. ສັງລວມແລ້ວ, ໃນໂລກທີ່ຍັງເຄີຍພົບກັບຄວາມຂັດແຍ່ງ, ໄພພິບັດ ແລະ ວິກິດການຕ່າງໆ, ຂະບວນການກາແດງ ແລະ ສິກວົງເດືອນແດງສາກົນ ຍັງຄົງເປັນແສງສະຫວ່າງແຫ່ງຄວາມຫວັງ ແລະ ພະລັງແຫ່ງມະນຸດສະທຳທີ່ບໍ່ມີພົມແດນ. ວັນທີ 8 ພຶດສະພາ ຈຶ່ງເປັນວັນທີ່ຊາວໂລກຄວນຮ່ວມກັນລະນຶກເຖິງຄຸນຄ່າຂອງຄວາມເປັນມະນຸດ ແລະ ຮ່ວມມືກັນສ້າງສັງຄົມທີ່ເຕັມໄປດ້ວຍຄວາມເມດຕາ, ຄວາມສາມັກຄີ ແລະ ສັນຕິພາບອັນຍືນຍົງ. ທີ່ທ່ານໄດ້ຮັບຟັງຜ່ານໄປແລ້ວນັ້ນ ແມ່ນບົດສະເໜີກ່ຽວກັບ ຮ່ວມແຮງຮ່ວມໃຈເພື່ອມະນຸດສະທຳ, ວັນກາແດງ ແລະ ສິກວົງເດືອນແດງສາກົນ 8 ພຶດສະພາ ກັບພາລະກິດອັນຍິ່ງໃຫຍ່ເພື່ອເພື່ອນມະນຸດ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.